ທີມງານຊ່າງເພິ່ນກໍກະກຽມລໍຖ້າຢູ່. ສະບາຍດີອ້າຍເດີ. ແຂກວັດຄັກແນ່. ໂອ້ ເສົາເອກຂຶ້ນແລ້ວເນາະ. ແມ່ນ ເສົາເອກຂຶ້ນກ່ອນແລ້ວ ຍັງເສົາໂທກັບເສົາຈັດຕະວາ ບັດນີ້ຍັງບໍ່ທັນຂຶ້ນ ລໍຖ້າທາງບ່າວຕຽງທອງມາ. ຫ້ອງນ້ຳກັບເຮືອນຄົວບໍ່ນີ້ ພ້ອມກັນເລີຍບໍ່ ຫຼືວ່າແນວໃດນີ້? ແມ່ນ ຫ້ອງນ້ຳກັບເຮືອນຄົວຂຶ້ນພ້ອມກັນເລີຍພີ່ນ້ອງເອີຍ. ຢ້ານມັນລົ້ມລົງມາທາງນີ້ບໍ່? ເພິ່ນຄ້ຳໄວ້ຢູ່ ບໍ່ເປັນຫຍັງ ຕ້ອງຫ່ວງໂຕນະ. ເຈົ້າຈະໄປຊູນນະ ມັນລົ້ມລົງມາປຸບບໍ່ທັນໄດ໋ທາງນີ້. ນ້ຳບໍ່? ນ້ຳອອກບໍ່? ມາແຕ່ທາງໃດເດ້ອາດ? ມາແຕ່ເຂົ້າຫ້ອງນ້ຳບໍ່? ສະບາຍດີບໍ່? ໂດຍ ສະບາຍດີ. ໄດ້ນ້ຳເປັບຊີມາຕ້ອນ. ໃຈເດີ. ບໍ່ໄດ້ມາແຕ່ເຫິງ ເປັນຈັ່ງໃດ ຢູ່ດີມີແຮງຄືເກົ່າ? ຢູ່ດີມີແຮງ. ໄປເຂົ້າຮົ່ມໄປ ຮ້ອນແດດ. ມາມື້ນີ້ຫຼາຍຄົນອີ່ຫຼີເນາະ. ຊ່າງເພິ່ນມາດຳເນີນການຫ້ອງນ້ຳກັບເຮືອນຄົວບໍ່ອາດ? ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ກິນເຂົ້າກັບອີ່ຫຍັງຕອນເຊົ້າ? ກິນເຂົ້າກັບແກງເຫັດ. ແກງເຫັດ ໄດ້ມາແຕ່ທາງໃດ? ບ່າວຕຽງຜູ້ຊື້ມາຝາກແຕ່ມື້ວານ. ເຫັດປວກບໍ່ອາດ? ເຫັດປວກ ເຫັດບົດ. ເຫັດປວກ ເຫັດບົດ. ທີມງານເພິ່ນມາລໍຖ້າຍໍເສົາບໍ່? ເພິ່ນ ເຮັດເລີຍໄດ້ແມ່ນບໍ່? ຖ້າທີມງານມາຈັກໜ້ອຍ. ຖ້າທີມບ່າວຕຽງມາບໍ່? ແມ່ນ. ຖືວ່າຍໍແລ້ວນີ້ກໍຖືວ່າ ຢາກໃຫ້ເພິ່ນມາຄ້ຳມາຄູນແດ່ນະ ເວົ້າງ່າຍ. ໂອ້ ໂອ້ຍ ຖືວ່າຖ້າທາງອ້າຍຕຽງມາຄ້ຳມາຄູນເນາະ. ໂດຍ ເພິ່ນມາຄ້ຳມາຄູນນຳແດ່. ຄັນວ່າຊິຍໍກໍຍໍໄດ້ຢູ່ດອກ ແຕ່ວ່າຢາກຖ້າເພິ່ນມາຄ້ຳມາຄູນ. ໂດຍ ເພິ່ນເປັນຜູ້ກວ້າງຜູ້ຂວາງ ແລ້ວເຮົາກໍຢາກກວ້າງຢາກຂວາງນຳເພິ່ນ. ໂດຍ ໂດຍ ຄືເຖົ້າແກ່ໜ້ອຍໜຶ່ງຫັ້ນນະ. ໂດຍ ໂດຍ ຖືວ່າເຮົາຂຶ້ນເສົາເອກເນາະ. ໂດຍ ຖືວ່າຕ້ອງຂຶ້ນແຕ່ເຊົ້າແດ່ເສົາເອກ. ແມ່ນ ເອົາເສົາຂວັນ 9 ໂມງ 9 ນາທີ. ເອົາເສົາຂວັນຂຶ້ນໄວ້ 9 ໂມງ 9 ນາທີ. ແລ້ວກໍຖ້າບ່າວຕຽງເພິ່ນ ທີມງານເພິ່ນມາຄ້ຳມາຄູນນຳ. ຄັນວ່າຍົກຂຶ້ນກໍຍົກຂຶ້ນໄດ້ຢູ່ດອກ. ໂດຍ ແຕ່ວ່າເພິ່ນກວ້າງເພິ່ນຂວາງ ເຮົາກໍຢາກກວ້າງຢາກຂວາງນຳເພິ່ນນະ. ທີມງານບ່າວຕຽງມານີ້ຍໍຂຶ້ນແລ້ວ ກໍຖືວ່າຊ່າງເພິ່ນນີ້ກໍ ເພິ່ນຈະດຳເນີນການຕໍ່ເລີຍບໍ່? ຕໍ່ເລີຍ. ຕໍ່ເລີຍເນາະ. ຢ້ານແຕ່ຝົນແຫຼະຕົກລົງມາໜ້ອຍອະ ຄືຄຶ້ມຢູ່ໄດ໋ມື້ນີ້. ໂທດຈາກໄດ້ເນາະ. ແມ່ນ ອາກາດແທ້ໆ ວ່າອາກາດກໍຍ່ອງເລີຍແລ້ວ ວ່າເຮັດໄດ້ແລ້ວ ໄວ້ຊິຫ້າມໄດ້ດອກ. ຍາມນີ້ຍາມຝົນນ້ອຍ. ຄືວ່າແຫຼະ. ຄັນວ່າມັນແດດມັນຄຶ້ມມາແລ້ວມັນຕົກໂດນຍາມນີ້ເນາະ ກໍຢາກເຮັດຍາກແດ່ແຫຼະຈັກໜ້ອຍ. ຮອດລະດູການເພິ່ນແລ້ວ. ແມ່ນ. ຕາມຸງຫຼັງມຸງຫຍັງແລ້ວກະໂອເຄດອກເນາະ. ແມ່ນ. ເພິ່ນຊ່າງເພິ່ນເວົ້າວ່າເພິ່ນຂຶ້ນຫຼັງຄາກ່ອນ. ຕັ້ງເສົາຂຶ້ນ ຂຶ້ນຫຼັງຄາກ່ອນ ແລ້ວກໍຊິໄປກໍ່ຂ້າງລ່າງ. ກໍເບິ່ງໄປຕາມດິນຟ້າອາກາດ ຄັນວ່າດິນຟ້າອາກາດມັນອຳນວຍກໍຊິເທຄານກ່ອນ ຂຶ້ນຫຼັງຄາ. ນີ້ດອກ ໄປຕາມສະຖານະການມັນ. ເພິ່ນຊິແຂງໄວ້ປູນແດງຢູ່ເນາະ. ໂດຍ ດຽວກັນແຂງ. ຫ້ອງນ້ຳກັບເຮືອນຄົວນີ້ ເອົາບາດດຽວເລີຍ. ແມ່ນ. ຕິດກັນເລີຍ. ໂທ້ ພີ່ນ້ອງ ບາດນີ້ໄດ້ຫ້ອງນ້ຳກັບເຮືອນຄົວ ບາດນີ້ດີໃຈນຳອ້າຍອາດ. ຄັກປານຫຍັງເດ້ເນາະ ວ່າຄຳພາຍນອກແມ່ນເນາະ. ໂອ້ຍ ຄັກປານຫຍັງບາດນີ້ຫາ. ມີຫ້ອງນ້ຳຫ້ອງໃນເດ້. ຕໍ່ໄປນີ້ກໍຊິໄດ້ໃຊ້ຫ້ອງນ້ຳສະດວກ ເປັນຂອງເຈົ້າຂອງເອງບາດນີ້ຫາ ບໍ່ໄດ້ໄປໄກແລ້ວບາດນີ້. ທາງທີມງານຊ່າງເພິ່ນມາເຄິ່ງມາຫຍັງມື້ວານນີ້ບໍ່? ຫຼືວ່າໄດ້ຈັກມື້ແລ້ວເພິ່ນມາ? ສອງສາມມື້ນີ້. ສອງມື້ສາມມື້ເນາະ. ພໍດີມັນແຫ້ງ ມັນແຫ້ງແລ້ວເພິ່ນກໍ ມື້ນີ້ເພິ່ນໄດ້ມື້ເລື່ອງງາມຍາມດີແມ່ນບໍ່? ຂຸດຂຸມ ຂຸດຫຼຸມ ມື້ທີສອງມື້ວານນີ້. ນັ້ນແຫຼະ ນາຕົວນັ້ນແຫຼະ. ກະທໍ່ມາສົ່ງ ລົງທໍ່ລົງຫຍັງ ແລ້ວກໍເຄິ່ງເລີຍ ແລ້ວກໍມື້ນີ້ເປັນມື້ທີສາມ. ປາຫຍັງຂ້າມມືປຸ້ຍມັນບໍ່? ຫຼືວ່າຢູ່ເດ້ເນາະ ມື້ນີ້ມື້ທີສາມ. ເອົ້າ ລາວໄລ່ໜູເດ້ຕອນນັ້ນ ນ້ອງ ສາມມາມື້ນັ້ນຂຸດຂຸມ. ປາຫຍັງຂ້າ ຖ້າວ່າລົງມືຍໍເສົາຕັ້ງເສົາຂຶ້ນນີ້ກໍໄວຢູ່ດອກເນາະ. ແມ່ນ. ເພາະວ່າຫຼາຍຄົນ ຈັກຄົນຊ່າງນີ້ອ້າຍ? ສີ່ຄົນ. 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 ຜູ້ທີຫ້າແມ່ນຜູ້ມາເບິ່ງ ໂອ້ ມາລ້ຽງງົວແລ້ວກໍ ມາລ້ຽງງົວບໍ່ຊັ້ນນີ້? ໂອ້ ເພິ່ນມາລ້ຽງງົວແລ້ວກໍເພິ່ນກໍແວ່ນັ່ງດິນນັ່ງລົມນຳນີ້ແຫຼະ. ໂອ້ຍ ເຫັນຫຼາຍຄົນເນາະ. ຫຼາຍຄົນກໍມາແວ່ເບິ່ງ. ໂດຍ. ຊ່າງກໍເຮັດໄດ້ແລ້ວ ມັນຍາກແລ້ວ ມັນເຮັດບໍ່ໄດ້ແລ້ວ ແຕ່ເກົ່າ. ຊ່າງຍາມຝົນມັນຍາກ. ເຮັດໄຮ່ເຮັດນາເນາະ ລ້າງນຳງົວນຳຄວາຍອີກ. ໂອ້ ຄັກຢູ່ເນາະອັນນີ້ ທັນສະໄໝດີນີ້ ເຈົ້າເຮັດໄດ້ເຂົ້າໄດ້ກະປູ ຂຸດເອົາ. ອັນນີ້ຊ່າງແບບລຸ້ນເພິ່ນສັ່ງຊື້ມາແຕ່ທາງໃດຫັ້ນເນາະ ເຮັດເອົາເອງບໍ່? ອອກໄອເດຍເອງບໍ່ນີ້ນະ? ໂອ້ ປາໂທ້ ຄັກອີ່ຫຼີ ສຸດຍອດຢູ່ເນາະ. ແຕ່ເກົ່າເຫັນແຕ່ເພິ່ນຕອກຕະປູໃສ່ໄມ້ເນາະ. ແມ່ນ. ມາບັດນີ້ເຫັນເພິ່ນເຮັດແນວນີ້ໂລດ. ແມ່ນໆໆ ນ້ອຍກໍງໍໄດ້ຢູ່ ເນາະ ງໍບໍ່ໄດ້. ເອົາເດີ ເອົາເດີ ເນາະ. ມັນກໍຊິໄວກວ່າເນາະ ໄວເດ້ບັດນີ້. ໄມ້ກໍມີມາຮຽບຮ້ອຍເນາະ. ໄມ້ກໍຊື້ມາແລ້ວ ປູນກໍຊື້ມາແລ້ວ ມາຄົບເລີຍເນາະ. ລວດກໍຊື້ມາແລ້ວ ຂໍ້ງໍກໍຊື້ມາເບິດແລ້ວ ທໍ່ກໍຊື້ມາແລ້ວ. ແນວມຸງນີ້ ແນວມຸງນີ້ເພິ່ນເອົາກະເບື້ອງບໍ່ໃຫ້ອະ? ແມ່ນ. ເພິ່ນຈະເອົາກະເບື້ອງຕົວນັ້ນມຸງເນາະ. ເລືອກເອົາໂຕ ເລືອກເອົາໂຕມັນຍັງໃຊ້ໄດ້ແມ່ນບໍ່? ເລືອກເອົາໂຕແດງ ໂຕດຳບໍ່ເອົາແລ້ວ ຂາຍຄືນໄດ້ ເພິ່ນຊິຊື້ມາໃສ່ໃໝ່. ສັ່ງອີກບາດນີ້ ເພິ່ນວ່ານະ ໃຫ້ເອົາໂຕແດງໂຕດຳແຫຼະເອົາອອກກ່ອນ. ແມ່ນ ຄ່ອຍວ່າກັນເພິ່ນວ່າ ນັ້ນ ແນວນັ້ນເນາະ ເພິ່ນວ່າເນາະ. ກະເບື້ອງລຸ້ນຕະກີ້ຈັກໜ້ອຍໜາຊ້ຳ. ແມ່ນ ກະເບື້ອງລຸ້ນຕະກີ້ໜາເດ້ ກະເບື້ອງກາສ້າງສະໄໝຕະກີ້. ຄັກເດ້ລຸ້ນຕະກີ້ ຄັນຄືດຽວນີ້ນີ້ບໍ່ທົນ. ເບື້ອງລຸ້ນຕະກີ້ນີ້ຄັກຄືຫຍັງ ໜາ ອີຫຍັງກະທົນນະ ລຸ້ນຕະກີ້. ລຸ້ນແລກເນາະ. ຄົນກະທົນ ຄົນກະທົນ ໃນຄຳວ່າຖາວ່າ ທົນແດດທົນຝົນບໍ່? ທົນທຸກຢ່າງເນາະ. ດຽວນີ້ນີ້ ຍ່າງກາຍຝົນຊິກະເປື່ອຍແລ້ວ. ແມ່ນ 60-70 ນີ້ຖືວ່າຍາກເດ້ດຽວນີ້ເນາະ. ໂດຍ ແຕ່ກີ້ນີ້ລະດັບ 100 ປາຍ 80-90. ຍັງຫັນປຶ້ງໆຢູ່. ຄັນ 100 ນີ້ຍັງຖືວ່າໂອເຄຢູ່ເດ້. ດຽວນີ້ 40-50 ນີ້ ໂອ້ຍ. ຊ່າງໃນບ້ານນີ້ບໍ່? ແມ່ນ ລູກຫຼານຄົນຮູ້ຈັກ. ຈຳນີ້ລະດິນ ດິນໂຕເນາະ ຈຳນີ້ ໃຄຢູ່ເນາະ ຍັງບໍ່ໄດ້ແມ່ນວ່າຮອດຍາມດຳນາວ່າກ້າວເຂົ້າດຳນາປານໃດ ຍັງພໍມີເວລາມາເຮັດມາ ເພິ່ນຄືຊິບໍ່ ເຮັດວຽກເຮັດງານຢູ່ ເພາະວ່າພຸດກໍຍັງບໍ່ທັນໄຖເນາະ. ເພິ່ນລໍກ້າຍາວພຸ້ນແຫຼະ ເພິ່ນຈັ່ງຄ່ອຍໄຖ. ໂອ້ ໄຖປະມານອາທິດສອງອາທິດ ແລ້ວມັນດຳເລີຍຫັ້ນນະ. ໂອ້ ຄັນໄຖໄວມັນກໍຫຍ້າຂຶ້ນ ເພິ່ນຢ້ານຫຍ້າຍາວ. ບໍ່ຄືແຕ່ກີ້ໃດ ດຽວນີ້ກ້າໃກ້ຊິພໍດຳແລ້ວ ເພິ່ນຈັ່ງຄ່ອຍໄຖໂລດ. ອໍ ເພິ່ນໄຖແລ້ວຈັ່ງອັນນັ້ນ ມັນກໍຊ້າເດ້ເນາະ ບ່າວຄຳໄພເນາະ. ບໍ່ຊ້າດອກ ເຮົາໄຖລົດເນາະ ໄຖລົດ ບໍ່ແມ່ນໄຖຄວາຍ ຄັນໄຖຄວາຍນະຊ້າແທ້. ໄຖລົດກໍເມື່ອຍຢູ່ເດ້ ບ້ານເຮົາບັດໄຖໄວໂລດ ມີແຕ່ພໍຍາມດຳມີນ້ຳຝົນຕົກໃສ່ແລ້ວແມ່ນໄຖຢ່າງດຽວ ໄຖດຳຢ່າງດຽວ. ເອົາຕະເດີ ເອົາຕະເດີ ປະມານຍັງອີກ 2 ອາທິດຈັ່ງຊີ້ເນາະ ຈຶ່ງໄຖຮຸດ. ທີນີ້ທີໜ້ານີ້ກໍດຳຫຼາຍໄດ໋ເນາະ. ດຽວນີ້ກໍຖືວ່າຫຼາຍພໍສົມຄວນລະ. ມັນເລີຍໄປຍໍອີກສາມ ຖ້າກໍຕຽມອອກມາແລ້ວຄັບ ຕອນນີ້ ຄືໃນປະມານຊ່ວງທີ່ຊ່ວຍເຕີບປານໃດເນາະ ບ່າວຄຳໄພເນາະ. ຊ່ວງທ່ຽງພຸ້ນບໍ່ ຫຼືວ່າຈັ່ງໃດອະ ເພິ່ນຈະມາ? ກໍຍັງບໍ່ຮູ້ຄືກັນ. ໂອ້ ເພິ່ນບໍ່ໄດ້ບອກເນາະ ເພິ່ນບໍ່ໄດ້ບອກວ່າຊິມາຈັກໂມງ ມີແຕ່ພາກັນລໍຖ້າເພິ່ນມາຄ້ຳມາຄູນໃຫ້ສາກ່ອນ ດຽວໃຫ້ຊ່າງເພິ່ນດຳເນີນຕໍ່ໄປເລີຍ ເພາະວ່າຕອນນີ້ເພິ່ນກໍຍັງຂັດກະເບື້ອງໄວ້ຢູ່. ແມ່ນ ມັນຄົນລະສີເນາະ ແມ່ນບໍ່? ຄືວ່າສີດຽວກັນ ມັນຕາຍສີບໍ່? ມັນຕາຍສີ ສີດຽວກັນນັ້ນປົກກະຕິກັນເນາະ. ທາສີເອົາກໍໄດ້ເນາະ ແມ່ນບໍ່ອ້າຍ? ມັນແຕກມັນຫຍັງເອົາ ເຂົາບອກວ່າທາກໍໄດ້ ມັນບອກ ທາສີຂຶ້ນກໍງາມເດ້ເນາະ. ໂອ້ ຕ່ຳມາເດ້ ສີແດງ ຄືເກົ່າ ເອົາສີແດງໃຫ້ເລີຍວ່າຊະ. ໂດຍ ຄັກປານຫຍັງເດ້ເນາະ. ໂອ້ ແຕ່ວ່າມັນຍັງໃຊ້ໄດ້ຢູ່ເດ້ ໃຊ້ໄດ້ຢູ່ ໄດ້ຢູ່ຄັນ ແຕ່ວ່າມັນສີປ່ຽນໄປຊື່ເນາະ ຢາກໃຫ້ມັນງາມ ທາສີໃໝ່ກໍງາມໄປຈັກ. ທາສີ ແມ່ນໆ ຊື້ສີມາໃຫ້ເຂົາທາ. ໜາໄດ໋ລຸ້ນຕະກີ້ເນາະ ກະເບື້ອງຄັກໄດ໋ຕະກີ້. ໂອ້ ງາມ. ເອົາເລີຍ ໜາເດ້ ສ່ຳໃດສ່ຳໜຶ່ງນີ້ບໍ່ຢາກແຕກເດ້. ໄດ້ນະ ໃຊ້ໄດ້ຢູ່ ໃຊ້ໄດ້ ບໍ່ຈັບ ບໍ່ໄດ້ຖືກແລງກັນແລ້ວບັດນີ້. ບໍ່ຢາກໃຫ້ມັນລາມ ດຽວຊື້ສີມາໃສ່. ເຮັດສີແດງກໍເອົາສີແດງມາທາ. ໂອ້ ນັ້ນແຫຼະ. ເອົາແລ້ວ ຊື້ສີໝູ່ມາຊັ້ນແຫຼະ. ເອີ ລາວວ່າຢາກໄດ້ສີແດງ ເອົາສີແດງ. ມືດມາແລ້ວ ຝົນຕົກແລ້ວໄດ໋ແຕ່ເກົ່າ. ແມ່ນແຫຼະ. ອ້າວ ຝົນຕົກເດ້ນີ້. ຝົນຕົກແລ້ວບໍ່? ບໍ່ວ່າຕິ ຊິຕົກໄວປານນັ້ນ ນ້ຳຊິບໍ່ຖ້ວມຂຸມມັນບໍ່ ສາ ຄັນຝົນຕົກນີ້. ຄັນຕົກແຮງກໍຄືວ່າແຫຼະເນາະ. ເຮັດແລ້ວບໍ່? ນີ້ແຫຼະ ເຮັດແລ້ວ ເຮັດແລ້ວ ຍັງບໍ່ໄດ້ຍອກ. ແມ່ນ ເຮັດບໍ່ໄດ້ເຮັດນຳຟ້ານຳຝົນນີ້ແຫຼະ. ແມ່ນ ຟ້າຝົນຕົກແລ້ວມັນຢາກເຮັດຍາກແດ່ແນວໜຶ່ງ. ແມ່ນ ກໍເຮັດກະປູນນີ້ ຝົນຕົກແດດລະບັດນີ້. ແມ່ນ ຊື້ສີມາໂລດ ໃຫ້ເຂົາທາ. ດຽວນີ້ຈະເອົາແຜ່ນໄວ້ດຽວນີ້ ແພງນິດໜຶ່ງເນາະ. ແມ່ນ. ລຸ້ນນີ້ໜາຄັກເນາະ ລຸ້ນນີ້ເນາະ. ຊື້ສີມາທາກໍຈັ່ງວ່າພໍເບື້ອງ. ພໍມັນໄດ້ຈະມີແລ້ວບໍ່ ພໍມັນ ພໍອັນນີ້ມີ ພໍກະເບື້ອງບໍ່? ເອີ ໄດ້ຊື້ມາຕ່າງຫາກ ເຈົ້າກໍເຂົາມ້າງອອກເນາະ. ແມ່ນ ປົກກະຕິແຫຼະ. ໄດ້ຢູ່ດອກ ກົບຫ້ອງນະ ກົບຫ້ອງ ຝົນຕົກເດ້ທາງເກົ່າ. ກະເບື້ອງຕາຊ້າງລຸ້ນເກົ່າເນາະ. ເອີ ໜາແລ້ວ ໜາ ຊ້າງລຸ້ນເກົ່າ. ພໍດຳພໍດີ ບໍ່ຢາກແຕກເດ້. ແມ່ນ ຢູ່ຄືລຸ້ນຄູ່ມື້ນີ້ເນາະ. ລຸ້ນຄູ່ມື້ນີ້ນັ້ນ ລຸ້ນຮ່ອງນ້ອຍໆ ແຮງແຕກພອຍຊ້ຳ. ແມ່ນ. ກອບໆ ຊ້ຳ ກອບແກັບ ກອບແກັບ. ຈັກແຜ່ນນີ້ເນາະ ຍາວ ຈັກແຜ່ນ ກະເບື້ອງເນາະ ຍັງບໍ່ທັນໄດ້ ຍັງຂຶ້ນ ຕັ້ງຂຶ້ນເນາະ. ຕັ້ງຂຶ້ນແລ້ວຈັ່ງໄລ່. ແມ່ນ ຕັ້ງຂຶ້ນແລ້ວກໍໃສ່ຂາວ ແລ້ວກໍໄລ່ເບິ່ງບັດນີ້ ວ່າຂາວໜຶ່ງມີຈັກແຜ່ນ. ສອງແຜ່ນປາຍ ສາມແຜ່ນ. ໂອ້ ເຜື່ອນີ້ ຢາກລອງຂອງເລີຍເນາະ. ລອງຂອງມາໄດ້ ລູບຫົວໄວໆ. ໂອ້ ແກະເອົາເບິ່ງຂ້າງໜ້າເນາະ. ເຂົາແກະເອົາເລີຍນີ້. ມັນຊື້ເອົາບໍ່ຫັ້ນນະ ຊື້ເອົາເນາະ. ກຳລັງຊິເອົາເສົາລົງຫຼຸມ. ລົງແລ້ວ ຫາກະລົງຫຼຸມໜຶ່ງ. ລົງແລ້ວ ເພິ່ນຍັງຂັດກະເບື້ອງໄວ້ຢູ່ນີ້ຫະ ເພິ່ນຍັງເລືອກກະເບື້ອງຢູ່ ວ່າຊິເອົາກະເບື້ອງແບບໃດເພິ່ນວ່າ. ຈັກບາດນີ້ ສົ່ງທາງໃດເດ້ບາດນີ້. ໃກ້ເລີຍໂຕບາດນີ້ ປີນຂຶ້ນເລີຍ. ໂອ້ຍ ສະບາຍດີ ສະບາຍດີ ສະບາຍດີ. ກຳລັງຂັດກະເບື້ອງ. ເອີ ກຳລັງລົງໄປແລ້ວຫຼຸມໜຶ່ງພີ່ນ້ອງເອີຍ. ຕອນນີ້ກໍຍັງຢູ່ ໜຶ່ງ ສອງ ສາມ ສີ່ ຍັງຫ້າ ຍັງຫ້າຫຼຸມບາດນີ້ ເພາະວ່າເຮັດຄົວກັບຫ້ອງນ້ຳ. ຮະ ຍັງເຫຼືອຫ້າເສົາ ຍັງບໍ່ທັນລົງ ເພາະວ່າເສົາຂວັນເສົາເອກເພິ່ນເອົາລົງໄວ້ກ່ອນແລ້ວວ່າຊັ້ນ ເອົາລົງຖ້າ. ແຕ່ວ່າຕອນນີ້ກໍຖ້າທາງບ່າວຕຽງມາຄ້ຳມາຄູນນຳພີ່ນ້ອງເອີຍ. ທາງອ້າຍອາດເພິ່ນວ່າມາ. ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ ທີ່ເຂົ້າມາເບິ່ງມາຊົມມາຕິດຕາມໃຫ້ກຳລັງໃຈ. ຕອນນີ້ກໍຟ້າຝົນຈຸນທາກໍເລີ່ມປ່ອຍປາຍເຂົ້າມາແລ້ວພີ່ນ້ອງເອີຍເນາະ. ຝາກພໍ່ແມ່ພີ່ນ້ອງກົດແຊ ກົດໄລ ກົດຕິດຕາມໃຫ້ກຳລັງໃຈແດ່ເດີວ່າຊັ້ນ. ເປັນຈັ່ງໃດກໍຂໍຂອບບຸນຂອບຄຸນນຳພໍ່ແມ່ພີ່ນ້ອງທຸກໆທ່ານ ແລະ ທີ່ເຂົ້າມາໃຫ້ກຳລັງໃຈຕັ້ງແຕ່ຕົ້ນຕະຫຼອດມາ. ຂໍໃຫ້ FC ສູ່ຄູ່ສູ່ຄົນ ຫຼືວ່າໃຫ້ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຫັ້ນແຫຼະ ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ໄວ້ພົບກັນໃໝ່ໃນຄລິບຕໍ່ໄປ ຫຼືວ່າ EP ຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.